ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 26 ເດືອນພະຈິກ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ເຈົ້າພາບຄອງເຈົ້າຫຼຽນຄຳ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ປີ 2025 ພາຍຫຼັງໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ ແລະ ມາຮອດວັນທີ 25 ພະຈິກ 2025 ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳພັກລັດ, ອະດີດການນຳພັກລັດຂັ້ນສູນກາງ ແລະ ທ້ອງຖິ່ນ, ບັນດາແຂກທັງພາຍໃນ ແລະ ຕ່າງປະເທດ, ບັນດາຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ຊາວນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີເລີ່ມດ້ວຍການສະແດງຮ້ອງເພງດ່ຽວຊາຍ, ດ່ຽວຍິງ ແລະ ຮ້ອງເພງລວມໝູ່ຍິງຊາຍ ປະກອບມີເພງພູມໃຈທີ່ເກີດເປັນລາວ, ນົກສັນຕິພາບ, ເກມກິລາ, ເຊີນທ່ຽວນະຄອນຫຼວງວຽງຈັນ, ເພງນໍເປເຈົ້າ, ບຸນປີໃໝ່ມົ້ງ, ສຽງເພງລາວ, ລຳແລ, ຢາກຄິດຢາກລອງ, ເພງດອນຫຼິ້ນກະໝູກ, ເພງເຂີຍໃໝ່ ແລະ ເພງມ່ວນຊື່ນອຳລາ. ຕໍ່ດ້ວຍຂະບວນສະໜາມນຳໜ້າໂດຍກອງດຸລິຍາງ, ຂະບວນປ້າຍຄຳຂວັນງານມະຫະກຳກິລາແຫ່ງຊາດຄັ້ງທີ 12, ຂະບວນເຄື່ອງໝາຍສັນຍະລັກງານມະຫະກຳກິລາແຫ່ງຊາດຄັ້ງທີ 12, ຂະບວນທຸງຊາດ, ທຸງກິລາ, ທຸງງານມະຫະກຳກິລາແຫ່ງຊາດຄັ້ງທີ 12, ກອນກຳລັງກຳມະການຕັດສິນ, ກອນກຳລັງນັກກິລາແຕ່ລະປະເພດ, ກອນກຳລັງເຍົາວະຊົນທັນວາ, ຂະບວນຕ້ານການໃຊ້ສານຕ້ອງຫ້າມໃນນັກກິລາ ແລະ ຈາກນັ້ນ ໃນພິທີ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ສະຫຼຸບລາຍງານຜົນສຳເລັດການແຂ່ງຂັນ, ເຊິ່ງທ່ານໄດ້ກ່າວວ່າ: ງານມະຫະກຳກິລາແຫ່ງຊາດຄັ້ງທີ 12 ມີຄວາມປີຕິຊົມຊື່ນ ແລະ ຖືເປັນກຽດຢ່າງສູງ ທີ່ໄດ້ຕາງໜ້າໃຫ້ແກ່ຄະນະຮັບຜິດຊອບລະດັບຊາດ ຂໍລາຍງານຜົນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ເຊິ່ງໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດຄ່ຳຄືນມື້ນີ້ ຈະໄດ້ປິດລົງຢ່າງເປັນທາງການດ້ວຍຜົນສຳເລັດຢ່າງຈົບງາມ. ເຊິ່ງງານມະຫະກຳກິລາແຫ່ງຊາດຄັ້ງນີ້ ໄດ້ສ້າງຄວາມສາມັກຄີ, ມິດຕະພາບ, ເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງໃນອີກບໍ່ພໍເທົ່າໃດວັນຂ້າງໜ້ານີ້. ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາຄັ້ງນີ້ເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກຂອງບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,456 ຄົນ. ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດການແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນຄຳທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 424 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມ 21 ພາກສ່ວນ ຈາກສາມກະຊວງ, ນະຄອນຫຼວງວຽງຈັນ, 17 ແຂວງໃນທົ່ວປະເທດ. ເຊິ່ງແຕ່ລະພາກສ່ວນກໍລ້ວນແຕ່ມີໄຊຊະນະ ສາມາດຍາດແຍ່ງໄດ້ຫຼຽນຄຳ ກໍຄືຫຼຽນປະເພດຕ່າງໆ, ເຊິ່ງສະແດງເຖິງການຍົກລະດັບການພັດທະນາກິລາຂອງແຕ່ລະພາກສ່ວນ ແລະ ແມ່ນຜົນງານປະກອບສ່ວນໃຫ້ການແຂ່ງຂັນກິລາໃນຄັ້ງນີ້ ເຕັມໄປດ້ວຍບັນຍາກາດທີ່ຮັບປະກັນໄດ້ ຕາມຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ຮັບການພັດທະນາ. ໂດຍປະຕິບັດຕາມລະບຽບການແຂ່ງຂັນ, ຂ້າພະເຈົ້າຈະຂໍລາຍງານຜົນການແຂ່ງຂັນເປັນສາມອັນດັບ ຈ ຈາກ 21 ພາກສ່ວນ ຄືດັ່ງນີ້. ອັນດັບທີໜຶ່ງໄດ້ແກ່ ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບສອງໄດ້ແກ່ ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບສາມໄດ້ແກ່ ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ຈາກນັ້ນ, ທ່ານ ສອນໄຊ ສີພັນດອນ ກໍໄດ້ຂຶ້ນກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ, ເຊິ່ງມີບາງຕອນທ່ານໄດ້ກ່າວວ່າ: ບັນດາທ່ານແຂກທີ່ມີກຽດ, ພໍ່ແມ່ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອົງການປົກຄອງ, ພີ່ນ້ອງປະຊາຊົນລາວບັນດາເຜົ່າ ແລະ ຊາວນະຄອນຫຼວງວຽງຈັນ, ບັນດາທ່ານຄະນະນຳນັກກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ, ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນຮ່ວມຈັດງານ ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໃນຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ຂໍສະແດງຄວາມຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ຂໍຊົມເຊີຍ. ມາຮອດນີ້, ຂ້າພະເຈົ້າຂໍປະກາດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ພ້ອມນັ້ນ, ຍັງມີພິທີອັນເຊີນທຸງຊາດ ແລະ ທຸງກິລາລົງຈາກຍອດເສົາ, ເຄົາລົບທຸງຊາດ ພ້ອມດ້ວຍກັນກັບໄຟອ່າງທວນໄຟຄ່ອຍມອດລົງ. ຈາກນັ້ນ, ທ່ານ ທອງສະລິດ ມັງໜໍ່ເມກ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຮ່ວມຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ທ່ານ ອະນຸພາບ ຕຸນນະລົມ ຄະນະເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຮ່ວມພິທີມອບຮັບທຸງກິລາແຫ່ງຊາດໃຫ້ເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 13 ໂດຍທ່ານ ອະລຸນໄຊ ສູນນະລາດ ເລຂາພັກແຂວງ, ເຈົ້າແຂວງຈຳປາສັກ ໃຫ້ກຽດກ່າວຮັບວ່າ ຕາງໜ້າໃຫ້ແຂວງຈຳປາສັກກໍຮັບເອົາທຸງກິລາແຫ່ງຊາດ, ເຊິ່ງແມ່ນສັນຍະລັກຂອງການເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 13 ແລະ ຂໍເຊີນຊວນບັນດາທ່ານການນຳຂັ້ນສູນກາງ, ແຂວງ, ນະຄອນຫຼວງ ຈົ່ງໄດ້ກະກຽມນັກກິລາເພື່ອເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 13 ທີ່ແຂວງຈຳປາສັກ ດ້ວຍຄວາມຍິນດີຕ້ອນຮັບ. ຢ່າລືມພົບກັນປີ 2028 ທີ່ແຂວງຈຳປາສັກເກມ 2028. ຕອນທ້າຍໄດ້ມີການສະແດງໂດຣນ ລາຍການສະແດງຂອງຊາວໜຸ່ມລາວຜູ້ເຂັ້ມແຂງ, ມວຍປະເພດຕ່າງໆ, ລາວນ້ອຍພິກຂີ້ໜູ, ລາຍການສະແດງຈາກແຂວງເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 13 ແລະ ລາຍການສະແດງສາມັກຄີບັນດາເຜົ່າ. ພົບກັນທີ່ງານມະຫະກຳກິລາແຫ່ງຊາດຄັ້ງທີ 13 ທີ່ແຂວງຈຳປາສັກເປັນເຈົ້າພາບ. ມອບຮັບອາຄານຮຽນມັດທະຍົມຕອນຕົ້ນລາດບວກ ແລະ ດອນຄຳ. ໃນວັນທີ 22 ພະຈິກຜ່ານມານີ້ ທີ່ໂຮງຮຽນມັດທະຍົມຕອນຕົ້ນລາດບວກ ເມືອງແປກ ແຂວງຊຽງຂວາງ ໄດ້ມີພິທີມອບຮັບອາຄານຮຽນມັດທະຍົມຕອນຕົ້ນລາດບວກ, ອາຄານຮຽນອະນຸບານບ້ານດອນຄຳ ໂດຍການໃຫ້ທຶນກໍ່ສ້າງຈາກປ້າບົວໄລ ຈິດມະນີ ພັນລະຍາຂອງທ່ານ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາຄອບຄົວການນຳ, ຄອບຄົວນັກທຸລະກິດ ແລະ ຍາດມິດ ໃຫ້ທຶນກໍ່ສ້າງອາຄານຮຽນ, ເຊິ່ງທ່ານ ສຸລິສາ ພັນທະວົງ ອຳນວຍການບໍລິສັດ GSS ສຳຫຼວດອອກແບບກໍ່ສ້າງຂົວທາງ ແລະ ຊົນລະປະທານຈຳກັດ ເປັນຜູ້ຮັບເໝົາກໍ່ສ້າງ ໄດ້ລາຍງານການກໍ່ສ້າງອາຄານຮຽນມັດທະຍົມຕອນຕົ້ນລາດບວກ ປະກອບມີອາຄານຮຽນຖາວອນໜຶ່ງຫຼັງ ຂະໜາດ 9 ຄູນ 32 ແມັດ, ມີສີ່ຫ້ອງຮຽນ, ໜຶ່ງຫ້ອງການຄູ ແລະ ຫ້ອງນ້ຳຖາວອນຂະໜາດ 3 ຄູນ 3 ຈຳນວນໜຶ່ງຫຼັງ. ເຄື່ອງເຟີນີເຈີຄົບຊຸດ ກໍ່ສ້າງສຳເລັດແລ້ວ 100 ສ່ວນຮ້ອຍ, ລວມມູນຄ່າ 1 ຕື້ 559 ລ້ານກວ່າກີບ. ອາຄານຮຽນອະນຸບານບ້ານດອນຄຳ ເມືອງຄຳ ຂະໜາດ 7.5 ຄູນ 29 ແມັດ ໜຶ່ງຫຼັງ ເປັນອາຄານຖາວອນ. ໃນນີ້ມີສາມຫ້ອງຮຽນ, ໜຶ່ງຫ້ອງການຄູ ແລະ ໜຶ່ງຫ້ອງນ້ຳ, ມີສາມຫົວວິດ ປະກອບດ້ວຍເຄື່ອງເຟີນີເຈີຄົບຊຸດ ກໍ່ສ້າງສຳເລັດແລ້ວ 100 ສ່ວນຮ້ອຍ, ມູນຄ່າ 1 ຕື້ 351 ລ້ານກວ່າກີບ. ກ່າວມອບໂດຍປ້າ ບົວໄລ ຈິມມະນີ ພ້ອມຄອບຄົວ ແລະ ບັນດາຄອບຄົວການນຳ, ຄອບຄົວນັກທຸລະກິດ ແລະ ຍາດມິດ. ກ່າວຮັບໂດຍທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຊຽງຂວາງ ພ້ອມດ້ວຍຄະນະ ແລະ ມອບຕໍ່ໃຫ້ເມືອງ, ໂຮງຮຽນເປັນຜູ້ປົກປັກຮັກສາ ແລະ ຊົມໃຊ້ໃຫ້ຍາວນານ. ໃນພິທີຍັງໄດ້ປະດັບຫຼຽນໄຊແຮງງານຊັ້ນສອງ, ຫຼຽນໄຊພັດທະນາຊັ້ນສອງ, ຫຼຽນກາພັດທະນາ, ໃບຍ້ອງຍໍ, ຕັດແຖບຜ້າ, ເປີດແຜ່ນປ້າຍ ແລະ ລັ່ນຂອງ 9 ບາດ ໂດຍທ່ານ ບຸນທອງ ຈິມມະນີ ແລະ ມອບເຄື່ອງອຸປະກອນການຮຽນ, ເຄື່ອງນຸ່ງຫົ່ມ, ຄອມພິວເຕີ ແລະ ເຄື່ອງບໍລິໂພກ ມູນຄ່າ 225 ລ້ານກີບ ໃຫ້ໂຮງຮຽນ. ປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ສະຖານເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ ປີ 2025 ຂຶ້ນໃນວັນທີ 21 ພະຈິກຜ່ານມາ ທີ່ສະຖານທູດດັ່ງກ່າວ, ໂດຍໃຫ້ກຽດປາຖະກະຖາຂອງສະຫາຍ ລາວເປົາຊົງ ນາວົງໄຊ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຜູ້ຕາງໜ້າຈາກອົງການ, ອົງວົງຄະນະຍາດຊາວຫວຽດນາມທີ່ອາໄສຢູ່ລາວ, ພະນັກງານ, ສະມາຊິກພັກ, ສະຖານທູດຫວຽດນາມປະຈຳລາວເຂົ້າຮ່ວມຮັບຟັງ. ໃນພິທີ ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ໄດ້ກ່າວມີຄຳເຫັນ ໂດຍໄດ້ສະເໜີຫົວຂໍ້ພິເສດ 50 ປີແຫ່ງການກໍ່ສ້າງ ແລະ ການພັດທະນາຂອງປະເທດລາວ. ຈາກນັ້ນ, ສະຫາຍ ລາວເປົາຊົງ ນາວົງໄຊ ໄດ້ໃຫ້ກຽດປາຖະກະຖາ ໂດຍຍົກໃຫ້ເຫັນໄຊຊະນະຢ່າງສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ. ຫວນຄືນ 50 ປີກ່ອນໜ້ານີ້, ປະເທດເຮົາຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດລາເມືອງຂຶ້ນແບບເກົ່າ, ປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດທິພື້ນຖານ. ລະບົບການບໍລິຫານແມ່ນຖືກຄວບຄຸມບັນຊາໂດຍຂ້າລາຊະການລາເມືອງຂຶ້ນແບບເກົ່າ ແລະ ຜູ້ມີອຳນາດຢູ່ແຕ່ລະທ້ອງຖິ່ນ. ພາຍຫຼັງທີ່ຈັກກະພັດລາເມືອງຂຶ້ນແບບເກົ່າຍອມເຊັນສັນຍາເຊີແນວ 1954 ແລະ ຈັກກະພັດລາເມືອງຂຶ້ນແບບໃໝ່ກໍໂດດເຂົ້າມາແທນ, ພວກເຂົາໄດ້ດຳເນີນການກົດຂີ່ຂູດຮີດປະຊາຊົນລາວຍິ່ງໜັກໜ່ວງກວ່າເກົ່າ ແລະ ການຕໍ່ສູ້ຂອງປະຊາຊົນລາວແມ່ນປະເຊີນກັບສັດຕູໂຕຮ້າຍກາດ ແລະ ເຂັ້ມແຂງທີ່ສຸດ. ແຕ່ກອງທັບ ແລະ ປະຊາຊົນລາວເດັດຂາດບໍ່ຍອມຈຳນົນ, ສັດຕູກໍສູ້ຢ່າງພິລະອາດຫານ, ເດັດຂາດມີໄຊ. ຜ່ານຂະບວນການຕໍ່ສູ້ອັນຍືດເຍື້ອຍາວນານ ໄດ້ມີຫຼາຍເຫດການທີ່ສຳຄັນ, ເຊິ່ງເປັນສິ່ງມະຫັດສະຈັນຖືກຈາລຶກໄວ້ໃນໜ້າປະຫວັດສາດຂອງຊາດ. ເປັນຕົ້ນແມ່ນການຜ່າວົງປິດລ້ອມຂອງກອງພັນທີ 2 ຂອງຝ່າຍປະເທດລາວ ຢູ່ທົ່ງໄຫຫີນຊຽງຂວາງ, ຜູ້ນຳແນວລາວຮັກຊາດໂຕນອອກຈາກຄຸກພົ້ນເຂັງ, ການຍຶດອຳນາດການປົກຄອງດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ໃຫ້ຊ່ຳ, ນ້ຳບໍ່ໃຫ້ຂຸ່ນ, ແຕ່ຈັບປາໄດ້ທັງໝົດ ແລະ ເຫດການອື່ນໆ ໃນທີ່ສຸດກໍກ້າວໄປເຖິງໄຊຊະນະຢ່າງສົມບູນ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ພ້ອມນັ້ນ, ຍົກໃຫ້ເຫັນຜົນງານພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ 50 ປີຜ່ານມາ, ເສີມຂະຫຍາຍມູນເຊື້ອວັນທີ 2 ທັນວາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເດັດດ່ຽວຍຶດໝັ້ນອຸດົມການສັງຄົມນິຍົມທີ່ພັກກຳນົດໄວ້ຢ່າງໜັກແໜ້ນ, ສຸມໃສ່ປະຕິບັດສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ແນໃສ່ເຮັດໃຫ້ຈຸດໝາຍປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ປາກົດຜົນເປັນຈິງເທື່ອລະກ້າວ. ພິທີປາຖະກະຖາຄັ້ງນີ້ຈັດຂຶ້ນເພື່ອເຮັດໃຫ້ພະນັກງານສະມາຊິກພັກ, ວົງຄະນະຍາດຊາວຫວຽດນາມທີ່ອາໄສຢູ່ລາວເຂົ້າໃຈກ່ຽວກັບເສັ້ນທາງປະຫວັດສາດ ແລະ ບັນດາຜົນສຳເລັດອັນໃຫຍ່ຫຼວງຂອງປະເທດລາວອ້າຍນ້ອງໃນໄລຍະຕະຫຼອດ 50 ປີຜ່ານມາ, ເພີ່ມທະວີຄວາມສາມັກຄີ, ຄວາມສະໜິດແໜ້ນ ແລະ ຄວາມເຂົ້າໃຈລະຫວ່າງປະຊາຊົນ, ສະມາຊິກພັກ ແລະ ພະນັກງານຂອງສອງປະເທດ ຫວຽດນາມ ແລະ ລາວ, ເພື່ອຍົກສູງປຸກຈິດສຳນຶກດ້ານການເມືອງ, ບຳລຸງສ້າງດ້ານທິດສະດີ, ຊ່ວຍໃຫ້ພະນັກງານ ແລະ ສະມາຊິກພັກແຕ່ລະຄົນສືບຕໍ່ເສີມຂະຫຍາຍບົດບາດ ແລະ ຄວາມຮັບຜິດຊອບຂອງຕົນໃນການປະຕິບັດວຽກງານການສຶກສາ ແລະ ສ້າງສາສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງຫວຽດນາມ ແລະ ລາວ. ຕໍ່ໄປ, ຈະໃຫ້ບັນດາທ່ານມາຮັບຟັງສານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ຄົບຮອບ 25 ປີ. ດັ່ງເນື້ອໃນ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ເນື່ອງໃນໂອກາດວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງຄົບຮອບ 25 ປີ ຄືວັນທີ 25 ເດືອນພະຈິກ ປີ 2000 ຫາວັນທີ 25 ເດືອນພະຈິກ ປີ 2025 ບັນດາປະເທດໃນໂລກ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພວກເຮົາໄດ້ສ້າງຂະບວນການລະນຶກວັນດັ່ງກ່າວ. ສຳລັບປີນີ້ແມ່ນພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນ ເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນ ຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ໃນນາມຕາງໜ້າໃຫ້ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມມາຍັງປະຊາຊົນ, ເພື່ອນມິດສະຫາຍ ແລະ ພະນັກງານລັດຖະກອນໃນຂອບເຂດທົ່ວປະເທດ. ຖືໂອກາດນີ້ເປັນການຢັ້ງຢືນຄືນເຖິງມະນະຈິດທາງການເມືອງ ແລະ ຄວາມໝາຍໝັ້ນອັນແຮງກ້າຂອງວົງຄະນະຍາດສາກົນ ຮ່ວມກັນໃນການລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ, ທັງເປັນໂອກາດທີ່ດີທີ່ພວກເຮົາຈະໄດ້ພ້ອມກັນທົບທວນ ແລະ ສັງເກດຕີລາຄາຄືນ ກ່ຽວກັບຜົນສຳເລັດ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານການປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ເຊິ່ງສາມາດເກີດໄດ້ຫຼາຍຮູບການ ແລະ ຜ່ານຫຼາຍຊ່ອງທາງ, ໂດຍສະເພາະໃນສັງຄົມທີ່ນັບມື້ຈະຫັນໄປສູ່ລະບົບດິຈິຕອນ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງ, ປັດຈຸບັນທົ່ວໂລກກຳລັງຢູ່ໃນຍຸກສະໄໝຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານ, ການສຶກສາ, ການຄ້າ ແລະ ອື່ນໆ ທີ່ເປັນປະໂຫຍດຕໍ່ສັງຄົມ ແລະ ການພັດທະນາ. ແຕ່ໃນເວລາດຽວກັນ, ການປ່ຽນແປງທາງດ້ານເຕັກໂນໂລຊີ ແລະ ການເຕີບໂຕຢ່າງໄວວາຂອງປັນຍາປະດິດ AI ກໍກຳລັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ, ເຊັ່ນ ການນຳໃຊ້ເຕັກໂນໂລຊີເພື່ອການສະແຫວງຫາຜົນປະໂຫຍດ, ເປັນຕົ້ນ ການຕິດຕາມລົບກວນ, ການສົ່ງຕໍ່ຮູບແບບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ຂົ່ມຂູ່ທາງອອນລາຍ, ພາບປອມລາມົກອະນາຈານທີ່ສ້າງດ້ວຍ AI, ພາບວິດີໂອ ແລະ ສຽງທີ່ຖືກດັດແປງດ້ວຍດິຈິຕອນ, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຈິງ, ເຊັ່ນ ການບັງຄັບ, ການລ່ວງລະເມີດທາງເພດ, ໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ສຸຂະພາບ, ສະຫວັດດີພາບ ແລະ ຄ າມປອດໄພຂອງຜູ້ຖືກເຄາະຮ້າຍ, ຍ້ອນເຫັນໄດ້ເຖິງໄພອັນຕະລາຍ ແລະ ຄວາມຈຳເປັນພາວະວິໄສໃນການແກ້ໄຂຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຜ່ານທາງອອນລາຍ. ໃນຊຸມປີຜ່ານມາ, ພັກ ແລະ ລັດຖະບານກໍໄດ້ຮັບຮອງເອົາບັນດານະໂຍບາຍ ແລະ ກົດໝາຍທີ່ສຳຄັນ ເປັນຕົ້ນ ປະມວນກົດໝາຍອາຍາ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງອິນເຕີເນັດ, ກົດໝາຍວ່າດ້ວຍການຕ້ານການຄ້າມະນຸດ, ດຳລັດດ້ວຍການຄວບຄຸມຂໍ້ມູນຜ່ານອິນເຕີເນັດ. ນອກຈາກນັ້ນ, ຍັງໄດ້ມີການໂຄສະນາເຜີຍແຜ່ໃນການນຳໃຊ້ສື່ອອນລາຍທີ່ຖືກຕ້ອງ, ໃຫ້ຄຳແນະນຳຂໍ້ມູນ ແລະ ໃຫ້ຄຳປຶກສາກ່ຽວກັບຄວາມຮຸນແຮງທາງອອນລາຍ ແລະ ໃຫ້ການຊ່ວຍເຫຼືອຜູ້ທີ່ຖືກຄວາມຮຸນແຮງຜ່ານທາງອອນລາຍ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ເນື່ອງໃນໂອກາດວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ວັນທີ 25 ພະຈິກ 2025 ອີກເທື່ອໜຶ່ງ, ຂ້າພະເຈົ້າຂໍຖືໂອກາດນີ້ຕາງໜ້າໃຫ້ລັດຖະບານສະແດງຄວາມຊົມເຊີຍມາຍັງການຈັດຕັ້ງພັກລັດແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ, ອົງການປົກຄອງທ້ອງຖິ່ນ, ພາກເອກະຊົນ, ຕະຫຼອດຮອດປະຊາຊົນບັນດາເຜົ່າ ທີ່ໄດ້ປະກອບສ່ວນໃນວຽກງານປ້ອງກັນ ແລະ ແກ້ໄຂຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕັ້ງໜ້າ. ພ້ອມນັ້ນ, ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການບໍ່ສັງກັດລັດຖະບານ ແລະ ພາກທຸລະກິດ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນຊ່ວຍເຫຼືອໃຫ້ລັດຖະບານ ແລະ ປະຊາຊົນລາວ ໃນການປ້ອງກັນ ແລະ ແກ້ໄຂຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໄດ້ຮັບຜົນດີຕະຫຼອດມາ ແລະ ຫວັງວ່າທຸກພາກສ່ວນຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວຕື່ມອີກໃນອະນາຄົດ. ເຖິງເວລາແລ້ວທີ່ພວກເຮົາຈະຕ້ອງຮີບຮ່ວມກັນປ້ອງກັນ ແລະ ແກ້ໄຂຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຢ່າງຈິງຈັງ ແລະ ຕ້ອງຖືເປັນຄວາມຮັບຜິດຊອບຮ່ວມກັນຂອງທຸກພາກສ່ວນໃນສັງຄົມ. ຂ້າພະເຈົ້າຮຽກຮ້ອງມາຍັງທຸກຂະແໜງການ, ບໍລິສັດທີ່ໃຫ້ບໍລິການດ້ານເຕັກໂນໂລຊີ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການບໍ່ສັງກັດລັດຖະບານ ແລະ ອົງການຈັດຕັ້ງທາງສັງຄົມ ຮ່ວມກັນກຳນົດມາດຕະການ ແລະ ສະໜອງຊັບພະຍາກອນທີ່ຈຳເປັນເພື່ອປ້ອງກັນ ແລະ ແກ້ໄຂຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ຜ່ານທາງດິຈິຕອນ ໂດຍການສ້າງຄວາມຮັບຮູ້ເຂົ້າໃຈ ແລະ ການປັບຕົວໃນການນຳໃຊ້ນະວັດຕະກຳດິຈິຕອນໃຫ້ແມ່ຍິງ, ເດັກຍິງ ແລະ ທຸກພາກສ່ວນໃນສັງຄົມ, ກຳນົດໃຫ້ການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງ ເປັນຄວາມຮັບຜິດຊອບທາງອາຍາ, ສ້າງຄວາມເຂັ້ມແຂງໃຫ້ຂະແໜງການບັງຄັບໃຊ້ກົດໝາຍໃນການສືບສວນ ແລະ ດຳເນີນຄະດີ ເພື່ອສາມາດນຳເອົາຜູ້ກະທຳຜິດມາລົງໂທດຕາມກົດໝາຍ, ພ້ອມທັງສ້າງຄວາມເຂັ້ມແຂງໃຫ້ພາກສ່ວນທີ່ຮັບຜິດຊອບຊ່ວຍເຫຼືອຜູ້ຖືກເຄາະຮ້າຍ ໃຫ້ສາມາດໃຫ້ການບໍລິການຢ່າງມີປະສິດທິພາບ ແລະ ຍຸຕິທຳ. ພາກສ່ວນທີ່ກ່ຽວຂ້ອງຂອງລັດ ແລະ ເອກະຊົນ ຮ່ວມກັນຄົ້ນຄວ້າສ້າງນິຕິກຳ ແລະ ມາດຕະການທີ່ເໝາະສົມໃນການຄຸ້ມຄອງ, ຕິດຕາມການນຳໃຊ້ລະບົບດິຈິຕອນ ເປັນຕົ້ນ ຈັນຍາບັນການຄຸ້ມຄອງທາງດ້ານເນື້ອຫາ ແລະ ການໃຫ້ຄຳແນະນຳຕໍ່ຜູ້ໃຊ້ບໍລິການ. ທ້າຍສຸດນີ້, ຂ້າພະເຈົ້າຂໍອວຍພອນໃຫ້ການຈັດຕັ້ງຂະບວນການລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັນ ເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນໃນປີ 2025 ນີ້ ຈົ່ງບັນລຸຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ອວຍພອນໃຫ້ພີ່ນ້ອງຮ່ວມຊາດຈົ່ງປາສະຈາກຄວາມຮຸນແຮງທຸກປະເພດ, ຄອບຄົວມີຄວາມສາມັກຄີປອງດອງ, ມີຄວາມສະເໝີພາບຍິງຊາຍ, ສັງຄົມມີຄວາມສະຫງົບປອດໄພ, ປະເທດຊາດມີຄວາມສີວິໄລ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ເຕັກໂນໂລຊີຈຳລອງການເດີນເຮືອຂອງຫວຽດນາມບັນລຸມາດຖ ຖານສາກົນ. ວິທະຍຸກະຈາຍສຽງຫວຽດນາມໄດ້ລາຍງານໃນວັນທີ 24 ພະຈິກຜ່ານມາວ່າ, ລະບົບຈຳລອງການຝຶກແອບການເດີນເຮືອ ໂດຍກຸ່ມບໍລິສັດອຸດສາຫະກຳເຕັກໂນໂລຊີສູງ ສະມາຊິກຂອງກຸ່ມບໍລິສັດເຕັກໂນໂລຊີໂທລະຄົມມະນາຄົມກອງທັບ ຫວຽດເທວ ພັດທະນາໂດຍອົງການສາກົນ ຫາກໍ່ຢັ້ງຢືນບັນລຸລະດັບສູງສຸດໃນການໄດ້ອັນດັບການຈຳລອງໃນການເດີນເຮືອ. ການຢັ້ງຢືນນີ້ຢັ້ງຢືນວ່າຜະລິດຕະພັນຕອບສະໜອງບັນດາຄວາມຮຽກຮ້ອງຕ້ອງການຢ່າງເຄັ່ງຄັດໃນການບຳລຸງສ້າງລູກເຮືອ, ນາຍທະຫານ ແລະ ຜູ້ບັນຊາກຳປັ່ນທະເລ. ນີ້ແມ່ນຄັ້ງທຳອິດທີ່ຫວຽດນາມມີລະບົບຈຳລອງການເດີນເຮືອທີ່ບັນລຸມາດຕະຖານສາກົນຢູ່ລະດັບສູງ, ບໍ່ພຽງແຕ່ແມ່ນຂີດໝາຍດ້ານເຕັກໂນໂລຊີເທົ່ານັ້ນ. ການຢັ້ງຢືນນີ້ຍັງຍົກສູງຄຸນຄ່ານຳໃຊ້ຂອງລະບົບຈຳລອງສຳລັບບັນດາກົມກອງຝຶກອົບຮົມ ແລະ ບັນຊາກຳປັ່ນທະເລພາຍໃນປະເທດ ແລະ ພາກພື້ນ. G20 ຢັ້ງຢືນຄືນໃໝ່ຄຳໝັ້ນສັນຍາກັບລັດທິຫຼາຍຝ່າຍ. ວິທະຍຸກະຈາຍສຽງຫວຽດນາມລາຍງານໃນວັນທີ 24 ພະຈິກຜ່ານມາວ່າ, ທ່ານ ຊິຣິລາ ມາໂຟຊາ ປະທານາທິບໍດີອາຟຣິກາໃຕ້ ຢັ້ງຢືນວ່າຖະແຫຼງການຂອງບັນດາການນຳ G20 ສະແດງໃຫ້ເຫັນຄຳໝັ້ນສັນຍາຢ່າງຕໍ່ເນື່ອງສຳລັບການຮ່ວມມືຫຼາຍຝ່າຍ. ກອງປະຊຸມສຸດຍອດກຸ່ມບັນດາພື້ນຖານເສດຖະກິດພັດທະນາ ແລະ ຫາກໍພົ້ນເດັ່ນຂຶ້ນແຖວໜ້າໂລກ G20 ໄດ້ປິດລົງໃນວັນທີ 23 ພະຈິກຜ່ານມາ ຢູ່ເມືອງໂຈຮັນເນສເບີກ ປະເທດອາຟຣິກາໃຕ້ ດ້ວຍການຮັບຮອງເອົາຖະແຫຼງການຮ່ວມຮຽກຮ້ອງໃຫ້ມີສັນຕິພາບ ກໍຄືບັນດາມາດຕະການປົກປ້ອງແຫຼ່ງສະໜອງແຮ່ທາດທີ່ຈຳເປັນໃນທົ່ວໂລກ. ທ່ານ ຊິຣິລາ ມາໂຟຊາ ປະທານາທິບໍດີປະເທດເຈົ້າພາບ ກ່າວຄຳເຫັນໃນພິທີປິດວ່າ, ຖະແຫຼງການຂອງບັນດາການນຳ G20 ສະແດງໃຫ້ເຫັນຄຳໝັ້ນສັນຍາຢ່າງຕໍ່ເນື່ອງສຳລັບການຮ່ວມມືຫຼາຍຝ່າຍ. ທ່ານເນັ້ນໜັກວ່າ, ຖະແຫຼງການຮ່ວມໄດ້ສະແດງໃຫ້ເຫັນຢ່າງຈະແຈ້ງບັນດາເປົ້າໝາຍ ຜ່ານຜ່າຄວາມແຕກຕ່າງກັນລະຫວ່າງບັນດາການນຳໃນໂລກ, ພ້ອມທັງສະແດງໃຫ້ເຫັນຄວາມມານະພະຍາຍາມຂອງອາຟຣິກາໃຕ້ ດ້ວຍຖານະເປັນປະເທດເຈົ້າພາບໃນການຊຸກຍູ້ການແກ້ໄຂບັນດາສິ່ງທ້າທາຍທົ່ວໂລກ ຄືວິກິດການດິນຟ້າອາກາດ, ຊ່ວຍເຫຼືອບັນດາປະເທດພວມພັດທະນາຮັບມືກັບໄພພິບັດດິນຟ້າອາກາດທີ່ນັບມື້ນັບຮ້າຍແຮງ ແລະ ຫັນປ່ຽນພະລັງງານສະອາດ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 26 ພະຈິກ ປີ 2025. ມວນອາກາດໜາວເຢັນທີ່ປະເທດຈີນຍັງຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອຸນຫະພູມອາກາດຍັງຈະສືບຕໍ່ເຢັນຫາໜາວເຢັນຢູ່ໃນທົ່ວໄປ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 26 ພະຈິກ ຫາເວລາ 7 ໂມງຂອງວັນທີ 27 ພະຈິກ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດຍັງຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 8 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດຍັງເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 9 ຫາ 28 ອົງສາ. ນະຄອນຫຼວງວຽງຈັນ, ອາກາດຍັງສືບຕໍ່ເຢັນໃນຕອນກາງຄືນ ແລະ ຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 17 ຫາ 32 ອົງສາ. ພາກກາງ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 14 ຫາ 30 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 8 ຫາ 29 ອົງສາ. ພາກໃຕ້ ອາກາດຍັງຈະເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 12 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ອາກາດຈະໜາວເຢັນ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 24 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.